ເອົາໃຫ້ເຂົາເບິ່ງເນາະ. ໂອ້ຍ ພີ່ນ້ອງກໍຍັງທຸກຍັງຍາກ ຫຼືວ່າຫັງ ຍັງທຸກຍັງຍາກ ແລະຂາຍມົດແດງໃຫ້ເຂົາອີ່ຕົນແດ່. ຕຶງໆເນາະ. ເອີ ຕຶງໆນີ້. ຂາຍກະໂຕກຈັ່ງໃດນະນີ້? 10 ພັນ. ກະໂຕກໜຶ່ງ 10 ພັນ. ເອີ ຂາຍແລ້ວກໍຊື້ນຳແດ່ເດີ ຊື້ ຜູ້ໃດໜີ້ຫັ້ນ ເຈົ້າຢ່າຊື້ ຊື້ຊ່ອຍຂ້ອຍນີ້. ງາມເນາະ ໄຂ່ມົດແດງມື້ນີ້ເນາະ. ເອີ ມັນຕຶງເລີຍເນາະ. ຜູ້ໃດຍ່າງໜີ້ຫັ້ນຢ່າຊື້ຊ່ອຍເດີ ຊື້ຊ່ອຍຂ້ອຍນີ້ ຂ້ອຍຢາກໄດ້ເງິນ. ຂາຍໄຂ່ມົດແດງເນາະ. ເດືອນນີ້ໄຂ່ມົດແດງຕຶງເນາະ. ມັນຝົນຕົກໃສ່ ຫຶ? ຝົນຕົກໃສ່ແລ້ວມັນໃຫຍ່. ມີແຕ່ງາມໆ ຂາຍກະອີ່ຫຍັງ ກະຖົງໜຶ່ງແມ່ນ 10 ພັນບໍ່? ຈານ ຈານໜຶ່ງ 10 ພັນ. ນີ້ສອງຈານ 15. ມັນຂາຍເປັນຖ້ວຍເດ້. ຖ້ວຍໜຶ່ງ 50 ພັນ. ຖ້ວຍໃຫຍ່ເນາະ ຕົວນີ້ເນາະ. ເອີ ຂາຍແລ້ວຊື້ຊ່ອຍຂ້ອຍໄດ້. ພັດເອົາແມ່ມັນອອກຫວາ? ເອີ ຕົວນີ້ແມ່ມັນເນາະ. ແມ່ມັນຕ້ອງພັດອອກຕົວນີ້. ບໍ່ແຕກບໍ່ ເຮົາພັດອັນນີ້? ບໍ່ແລ້ວ ມັນຊິແຕກຈັ່ງໃດ ເຮົາບໍ່ໄດ້ຍົກນະ ມັນກໍເຊີຍຢູ່. ໄຂ່ມົດແດງເດີ ໄຂ່ມົດແດງເດີ. ໂອ້ ຈະຖ່າຍຮູບເອົາຢູ່ເນາະ. ເອີ ຊາມເທົ່າໃດອັນນີ້? ຈານ 10 ພັນ ສອງຈານນະ. ບໍ່ໄດ້ໃສ່ແປ້ງ. ບໍ່ ພັດເອົາ. ສອງຈານ 15 ຈານໜຶ່ງ 10 ພັນ ສອງຈານ 15. ໄປທີ່ຂາຍຫຍັງ? ໂອ້ ຈານເທົ່າໃດ? ຈານ 10 ສອງຈານ 15. ສອງຈານ 15. ເອົາບໍ່ນັ້ນນະ? ເອົາບໍ່ແນ່ ເອົາບໍ່? ນີ້ເດ້ ຕື່ມມາໃສ່ຕື່ມອີກນີ້ ຕົວນີ້ນີ້ ໄດ້ຂອງເຈົ້າຕົວໃດແນ່ຂອງເຈົ້າ? ນີ້ແຫຼະ ຕົວນີ້ແຫຼະນີ້. ເອີ ເອົາມາຕື່ມໃສ່ແນ່. ໄດ້ຫຼາຍອີ່ຫຼີເນາະ. ຕື່ມໃສ່ ເຂົາຈະເອົາ ເຂົາເອົາ ເອີ ເຂົາຈະບໍ່ຕື່ມກໍບໍ່ເອົານະ. ເອີ ຍົກມາຕື່ມ ແຊບນະ ຕື່ມຫຼາຍກໍພໍບາດ ບາດແຫຼະ. ບໍ່ມີອີ່ຫຍັງແນວອື່ນ. ບໍ່ມີແນວຂາຍ ຂາຍແຕ່ມົດແຫຼະ. ຂ້ອຍອອກຄາວດຽວໜຶ່ງ ສົດໆ ໃໝ່ໆ ເນາະ. ເອີ ແຕ່ປ້າເຮົາເດ້ ໃໝ່ ໆ ບໍ່ແຊບ. ໄປໆໆ ຂອບໃຈ ຂອບໃຈ. ເຫັນບໍ່ ແມ່ມັນຍັງໄຕຢູ່ຫັ້ນ. ເອົາ ຄັດຕໍ່ບັດນີ້. ມານະ ຊື້ຊ່ອຍເດີນະ ຊື້ເອົານັ້ນໄດ້ນະ. ຊື້ ຊື້ ຄັດຕໍ່ໂລດ. ນີ້ຊື້ຊ່ອຍແນ່ນີ້ ຊື້ຊ່ອຍຂ້ອຍຜູ້ບໍ່ໄດ້ມີນີ້ນະ. ເອົາລົງໂລດຊ່ອຍ ຊ່ອຍມັນຄົບໄດ໋ ຊ່ອຍກໍໄດ້ໄດ໋. ເມືອງລາວກໍມີພີ່ນ້ອງ ໃຫ້ເຂົາເບິ່ງ. ໂອ້ຍ ພີ່ນ້ອງຄົນນີ້ທຸກແທ້ ຍັງຂາຍໄຂ່ມົດ ຂາຍໄຂ່ມົດແດງແລ້ວໄດ້ເງິນນະ ຊິທຸກຈັ່ງໃດ? ທຸກແລ້ວເຈັບ ໄດ້ໝູ່ກໍເຈັບ. ຂາຍໄຂ່ມົດແດງເດີ ບ້ານຕົງຫຍັງ ບ້ານຕົງໃຫຍ່ເນາະ. ຕົງນ້ອຍ ຕົງນ້ອຍ ເມືອງສາລະວັນ ແຂວງສາລະວັນເຮົາເອງເດີ. ມາຊື້ຊ່ອຍເພິ່ນແດ່ເດີ. ຊື້ຊ່ອຍແດ່ເດີ ຂາຍຄູ່ມື້ ຄູ່ມື້.